ກອງປະຊຸມໃຫຍ່ຄັ້ງທີ 1 ຂອງໜ່ວຍພັກ ຕມ ດ່ານສາກົນນ້ຳພາວ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 14 ມິຖຸນາ 2025 ຜ່ານມານີ້ ທີ່ຫ້ອງປະຊຸມດ່ານສາກົນນ້ຳພາວ ພາຍໃຕ້ການເປັນປະທານຂອງສະຫາຍພັນໂທ ພູໄຊ ພົນທິລາດ ຮອງເລຂາໜ່ວຍພັກ ຕມ ດ່ານສາກົນນ້ຳພາວ, ເຂົ້າຮ່ວມໂດຍສະຫາຍ ບຸນຈັນ ຈອມມະນີ ເລຂາໜ່ວຍພັກດ່ານສາກົນນ້ຳພາວ, ຮັກສາການເລຂາຄະນະພັກຮາກຖານດ່ານຊາຍແດນສາກົນນ້ຳພາວ, ມີຄະນະຮັບຜິດຊອບຊຸກຍູ້ກອງປະຊຸມໃຫຍ່ຮາກຖານພັກຂັ້ນແຂວງ, ມີບັນດາຄະນະພັກຮາກຖານໜ່ວຍພັກອ້ອມຂ້າງ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍພັນໂທ ພູໄຊ ພົນທິລາດ ໄດ້ຂຶ້ນຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງໜ່ວຍພັກ ຕມ ເປັນໜ່ວຍພັກທີ່ໄດ້ຮັບການສ້າງຕັ້ງໃໝ່ ຕາມມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 354/ຄປພ ຄບສ ລົງວັນທີ 8 ກໍລະກົດ 2021 ທີ່ຂຶ້ນກັບຄະນະພັກຮາກຖານດ່ານຊາຍແດນສາກົນນ້ຳພາວ, ເຮັດພາລະບົດບາດເປັນເສນາທິການໃຫ້ແກ່ຄະນະພັກ ກ່ຽວກັບວຽກງານກວດຄົນເຂົ້າອອກເມືອງ ແລະ ພາຫະນະ, ລວມທັງວັດຖຸສິ່ງຂອງທີ່ບໍ່ຢູ່ໃນລາຍການຂອງສິນຄ້າ. ວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ຢູ່ພາຍໃນຂອບເຂດບໍລິເວນຂອງດ່ານ ມີສະມາຊິກພັກທັງໝົດ 39 ສະຫາຍ, ຍິງ 10 ສະຫາຍ, ສຳຮອງສອງສະຫາຍ, ຍິງໜຶ່ງສະຫາຍ. ຕະຫຼອດໄລຍະ 3 ປີຜ່ານມາ, ຄະນະໜ່ວຍພັກ, ສະມາຊິກພັກ ໄດ້ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນວຽກງານສຳຄັນ, ເປັນເຈົ້າການຮັກສາໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍພາຍໃນສັງຄົມ, ເວົ້າລວມເວົ້າສະເພາະ ກໍຄືວຽກງານວິຊາສະເພາະ ກວດຄົນເຂົ້າອອກເມືອງ, ວຽກງານປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ປອດໄພຢູ່ພາຍໃນຂອບເຂດບໍລິເວນຂອງດ່ານ. ຜ່ານມາສາມາດສະຫຼຸບໄດ້ດັ່ງນີ້, ມີຄົນເຂົ້າເມືອງທັງໝົດ 808,000 ກວ່າຄົນ, ຍິງ 278,900 ກວ່າຄົນ. ຄົນອອກເມືອງທັງໝົດ 802,000 ກວ່າຄົນ, ຍິງ 277,000 ກວ່າຄົນ. ພາຫະນະເຂົ້າເມືອງທັງໝົດ 299,000 ກວ່າຄັນ. ພາຫະນະອອກເມືອງທັງໝົດ 260,700 ກວ່າຄັນ. ພ້ອມນັ້ນ, ຄະນະພັກຊຸດເກົ່າໄດ້ຂຶ້ນລາໜ້າທີ່. ຈາກນັ້ນ, ຄະນະຮັບຜິດຊອບຊຸກຍູ້ກອງປະຊຸມໃຫຍ່ຮາກຖານພັກຂັ້ນແຂວງ ໄດ້ຂຶ້ນຜ່ານມາດຖານ ແລະ ເງື່ອນໄຂຂອງຜູ້ທີ່ຈະສະໝັກເປັນຄະນະພັກຊຸດໃໝ່. ໃນນັ້ນມີຜູ້ສະໝັກຫ້າສະຫາຍ, ເລືອກເອົາສາມສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ປະຊາມະຕິເລືອກເອົາສະຫາຍພັນໂທ ແພງພະໄທ ສອນສຳເລັດ ເປັນເລຂາໜ່ວຍພັກ, ສະຫາຍພັນໂທ ພູໄຊ ພົນທິລາດ ເປັນຮອງເລຂາ ແລະ ສະຫາຍພັນຕີ ບົວລຽນ ໂພຄຳ ເປັນຜູ້ກວດກາໜ່ວຍພັກ. ພ້ອມນັ້ນຍັງໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ແກ່ສາມໜ່ວຍພັກຄື ໜ່ວຍພັກພາສີດ່ານສາກົນນ້ຳພາວ, ໜ່ວຍພັກບໍລິຫານດ່ານສາກົນນ້ຳພາວ ແລະ ໜ່ວຍພັກ ຕມ ດ່ານສາກົນນ້ຳພາວ. ໃຫ້ກຽດມອບໂດຍສະຫາຍ ຄຳຕັນ ສີສົມຈິດ ຄະນະຮັບຜິດຊອບຊຸກຍູ້ກອງປະຊຸມໃຫຍ່ຮາກຖານພັກຂັ້ນແຂວງ.